ເກີດຫຍັງຂຶ້ນລະບາດນີ້ພີ່ນ້ອງເອີຍ ນ້ຳຫູນ້ຳຕາອອກແລ້ວເນາະ. ໃຈເຢັນໆ ໃຈເຢັນໆເດີເນາະ ບໍ່ຟ້າວ ບໍ່ຟ້າວໄຫ້ພີ່ນ້ອງເອີຍ. ນ້ອງ ອັນເປັນຫຍັງ ເປັນຫຍັງ ອັນນີ້ນ້ອງຄືໄຫ້ ເປັນຫຍັງ? ຮະ? ຮ້າຍພໍ່ຍ່າ ຮ້າຍພໍ່ ຮ້າຍເຈົ້າ. ເອົ້າ ເພິ່ນຄືວ່າຈັ່ງຊັ້ນ ເພິ່ນເປັນຫຍັງຄືຮ້າຍ? ລາວຮ້າຍ ແບບລາວເວົ້າ ລາວເວົ້າວ່າໃຫ້ຂ້ອຍ ບໍ່ໃຫ້ອ້າຍເຈືອງເບິ່ງອ້າຍລາວ. ລາວເວົ້າ ເປັນຫຍັງລາວຈຶ່ງເວົ້າແບບນັ້ນ? ເຮົາບໍ່ໄດ້ເວົ້າ ແຖວຢາ ລາວເວົ້າ ເຮົາຕີເລີຍເຮືອນເຈົ້ານີ້ ເຮົາຢາກມ້າງໝົດນີ້ ບໍ່ມີໃຜຫ້າມດອກ ລາວວ່າ. ເມື່ອຍ ຮ້ອນກະຮ້ອນ ເອົ້າກະເອົ້າ ບາດນີ້ ໂອ້ຍເນາະ. ເປັນອັນນີ້ໃດນ້ອງ ຄືວ່າໄຫ້ອີ່ຫຍັງແທ້ ອັນນີ້ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີເດີເນາະ. ເກີດຫຍັງຂຶ້ນລະບາດນີ້ພີ່ນ້ອງເອີຍ ນ້ຳຫູນ້ຳຕາອອກແລ້ວເນາະ. ໃຈເຢັນໆ ໃຈເຢັນໆເດີເນາະ ບໍ່ຟ້າວ ບໍ່ຟ້າວໄຫ້ພີ່ນ້ອງເອີຍ. ນ້ອງ ອັນເປັນຫຍັງ ເປັນຫຍັງ ອັນນີ້ນ້ອງຄືໄຫ້ ເປັນຫຍັງ? ຮະ? ຮ້າຍພໍ່ຍ່າ ຮ້າຍພໍ່ ຮ້າຍເຈົ້າ. ເອົ້າ ເພິ່ນຄືວ່າຈັ່ງຊັ້ນ ເພິ່ນເປັນຫຍັງຄືຮ້າຍ? ລາວຮ້າຍ ແບບລາວເວົ້າເຮົາອະ ເຮົາບໍ່ຢາກໃຫ້ອ້າຍເຈືອງເບິ່ງອ້າຍລາວ ລາວເວົ້າ. ເອົ້າ ລາວເວົ້າ ເຮົາຕີເຮືອນເຈົ້ານີ້ ບໍ່ມີໃຜຫ້າມດອກ ລາວເວົ້າ. ຂ້ອຍຊິຕີໝົດເລີຍເຮືອນເຈົ້ານີ້. ເອົ້າ ເປັນນີ້ເດ້ ຄືວ່າເພິ່ນ ຄືວ່າບໍ່ໃຫ້ເບິ່ງອ້າຍ ເຈົ້າໄປຫ້າມນ້ອງເຈືອງເພິ່ນບໍ່? ບໍ່ ລາວເວົ້າເຮົາຫ້າມ ຄັນເຮົາຫ້າມ ອ້າຍເຈືອງກໍບໍ່ໄປດອກ. ຍ້ອນເຮົາບໍ່ຫ້າມ ເຮົາໃຫ້ລາວໄປ ຍ້ອນລາວໄປ. ບາດນີ້ແບບລາວເວົ້າແບບນັ້ນອີກ ເຮົາກໍບໍ່ຮູ້. ໂອ້ຍ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ແລ່ນພຸ້ນແລ່ນພີ້ເອົາຫັ້ນແຫຼະ ນ້ອງເຈືອງກໍໄດ້ເນາະ. ແບບເຮົາ ເຮົາກໍບໍ່ໄດ້ຮ້າຍ ເຮົາເວົ້າ ເຈົ້າຖາມອ້າຍເຈືອງເບິ່ງ ໄປເຮົາຮ້າຍ. ຄັນເຮົາຮ້າຍ ເຈືອງກໍບໍ່ໄປດອກ. ເຮົາເວົ້າ ເຮົາໃຫ້ເຈືອງໄປ ແບບອ້າຍລາວເຈັບ. ເຮົາບໍ່ຮູ້ ແບບເຮົາຊິຄອດລູກ. ແບບເຮົາໃຫ້ ເຮົາເວົ້າ ແມ່ຍ່າເອີຍ ເຈົ້າໂທຫາເຈືອງ ໃຫ້ເຈືອງຈູຢູ່ເມືອເດີ ເຮົາເວົ້າ ເຮົາຍັງຄອດລູກແບບບໍ່ມີເງິນເດ້. ໃຫ້ເຈືອງເມືອ ແບບໃຫ້ເຈືອງ ແບບຄັນເຈືອງມີເງິນ ເຮົາໃຫ້ເຈືອງເມືອ. ເຮົາກໍບໍ່ມີເງິນ ເຮົາຢ້ານແບບໂຮງໝໍຢາກໄດ້ເງິນກໍບໍ່ມີເງິນ. ແບບນັ້ນເຮົາໃຫ້ ເຈົ້າບອກແຕ່ມື້ໃດ? ເຈົ້າບອກແຕ່ວານນີ້ບໍ່? ໂດຍ ເຮົາຢາກຄອດລູກນີ້ ເຮົາບອກ ເຮົາໃຫ້ເຈົ້າເມືອ. ເພາະແບບລາວເວົ້າວ່າເຮົາໃຫ້ ຂ້ອຍບໍ່ໃຫ້ອ້າຍເຈືອງເບິ່ງອ້າຍລາວ. ລາວເວົ້າ ເປັນຫຍັງລາວຈຶ່ງເວົ້າແບບນັ້ນ? ເຮົາບໍ່ໄດ້ເວົ້າ. ຢາກມາໃຫ້ ມາເອົາເງິນມາຈ່າຍໃຫ້ເພິ່ນຊື່ໆເນາະ. ໂດຍ ບໍ່ໄດ້ວ່າບໍ່ໃຫ້ເບິ່ງນ້ອງ ບໍ່ໄດ້ວ່າບໍ່ໃຫ້ເບິ່ງອ້າຍເນາະ. ໂດຍ ພີ່ນ້ອງ ຍ້ອນລາວບໍ່ຮັກແພງ ລາວເວົ້າແບບນັ້ນ. ເນາະ ເອົາ ທາງພຸ້ນໄດ້ໃຊ້ຍາດພີ່ນ້ອງເພິ່ນບໍ່ຫຼາຍຄົນບໍ່? ອັນເພິ່ນເບິ່ງຢູ່ພຸ້ນນະ ບໍ່ມີຄົນເບິ່ງບໍ່? ພີ່ນ້ອງກໍມີຢູ່ພຸ້ນ ຢູ່ຫວຽດ. ອ້າຍລາວສອງຄົນເມືອ ລາວຍັງເຈືອງຍັງນອນລາວ. ແບບເຮົາກໍຢາກຄອດລູກ ເຮົາໃຫ້ເຈືອງເມືອ. ເຮົາເງິນກໍບໍ່ມີ ແບບລາວແມ່ນລາວບໍ່ຢາກເບິ່ງເຮົາ ລາວເຖົ້າ ມີເງິນມາແຕ່ໃສລາວ? ລາວເຖົ້າເດ້ ເຮົາໃຫ້ເຈືອງເມືອ. ໝູ່ລາວເວົ້າແບບເຮົາບໍ່ໃຫ້ເຈືອງເມືອ ເຮົາບໍ່ໃຫ້ເຈືອງເບິ່ງອ້າຍລາວ. ອ້າຍ ພີ່ນ້ອງເອີຍເນາະ ເຮົາບໍ່ຮູ້ລະເປັນຫຍັງຈຶ່ງເຮັດຈຶ່ງແບບນີ້. ເຮົາບໍ່ໄດ້ເວົ້າເລີຍ ຄືບໍ່ໄດ້ ເຈົ້າກໍບໍ່ໄດ້ບອກວ່າບໍ່ໃຫ້ເບິ່ງອ້າຍ ບໍ່ໃຫ້ເບິ່ງນຸ່ງເນາະ. ໂດຍ ແບບໃຫ້ ເຮົາກໍໃຫ້ລາວເບິ່ງແຫຼະ ແບບເຮົາເຈັບລະໃຫ້ແມ່ຍ່າເບິ່ງ. ບໍ່ແມ່ນເຮົາຈຶ່ງເວົ້າແບບນັ້ນ. ແບບລາວ ໂອ້ຍ ພີ່ນ້ອງ ຄືເວົ້າແບບນັ້ນ ແບບເຮົາຄືເຈືອງຄືກັນ ເຮົາເວົ້າ. ແບບລາວຂໍ ລາວໄປນຳເຮົາ ລາວໄປນຳອ້າຍລາວ ລາວຂໍແຕ່ເຮົາກໍເຮົາໃຫ້ລາວໄປ ແບບ ບໍ່ໄດ້ຫ້າມເນາະ ກໍບໍ່ໄດ້ຫ້າມ ບໍ່ໄດ້ຫ່ວງໄວ້ເນາະ. ຕອນເຮົາຫ້າມ ມາເຈີກໍບໍ່ໄປແຫຼະ ແບບເຮົາເພິ່ນ ພີ່ນ້ອງເອີຍເນາະ ເອົາ ໃຈເຢັນໆ ໃຈເຢັນໆເນາະ ເອົາ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ກະຜິດ ອັນບໍ່ເຂົ້າໃຈກັນໜ້ອຍໜຶ່ງເນາະ ທາງຜູ້ເປັນພໍ່ຂອງນ້ອງເຈືອງເພິ່ນຄິດວ່າທາງນ້ອງຮັງນີ້ໃຫ້ອາເຈືອງມາ ບໍ່ໃຫ້ເພິ່ນເບິ່ງອ້າຍເນາະ. ໂດຍ ແຕ່ກໍລາວຢູ່ເຮືອນ ແມ່ຍ່າກໍຢູ່ນີ້ ເຮົາເວົ້ານຳແມ່ຍ່າ ລາວຢູ່ເຮືອນ ລາວບໍ່ຮູ້ ເຮົາເວົ້າແບບນັ້ນ ເອື້ອຍລາວ ເອື້ອຍທາງອາເຈືອງກໍແບບຢູ່ນີ້ນຳກັນກັບແມ່ຂ້ອຍ ເຮົາເວົ້າໃຫ້ເຈືອງເມືອ ເຮົາເວົ້າແບບເຮົາຍັງບໍ່ມີເງິນ ເຮົາເວົ້າ ບັດໂຮງໝໍຢາກໄດ້ຫຼາຍເງິນກໍເຮົາບໍ່ມີ ເຮົາເວົ້າ ເຮົາໃຫ້ເຈືອງເມືອ ແບບລູກກໍ ແມ່ເຮົາກໍດູແລເຮົາ ດູແລພາລະອີກ ແບບເຮົາ ລາວໃຫ້ລາວເມືອ ກໍຢາກໃຫ້ລາວມາເບິ່ງ ອັນ ເສຍເງິນເສຍຫຍັງໃຫ້ທາງໂຮງໝໍກ່ອນເນາະ. ໂດຍ ດຽວມາເບິ່ງທາງນີ້ ຄຳເຈົ້າປອດໄພເນາະ ສາມາດອາບນ້ຳອາບຫຍັງເອງໄດ້ ແລ້ວກໍໃຫ້ອາເຈືອງໄປເບິ່ງອ້າຍເພິ່ນກໍໄດ້ເນາະ. ໂດຍ ບໍ່ແມ່ນວ່າອັນນັ້ນດອກພີ່ນ້ອງເອີຍ. ຈຸມພໍ່ໄປແບບ ທາງເອື້ອຍເຮົາກໍເມືອໝົດເລີຍ ຍັງແບບນີ້. ເຮີ້ຍ ພີ່ນ້ອງເອີຍເນາະ ເອົາ ໃຈເຢັນໆເນາະ ເພິ່ນເວົ້າຫຍັງກະຢ່າເພິ່ນດອກພີ່ນ້ອງເອີຍເດີເນາະ ຢ່າໄປອັນ ຢ່າໄປຕົກໄປຖຽງກັນເດີ. ບໍ່ເວົ້າຫຍັງກະຢ່າ ລາວເວົ້າ ເຮົາຕີເລີຍເຮືອນເຈົ້ານີ້ ເຮົາຢາກມ້າງໝົດນີ້ ບໍ່ມີໃຜຫ້າມດອກ ລາວເວົ້າ. ເພິ່ນເວົ້າຊັ້ນຊື່ໆດອກພີ່ນ້ອງເອີຍເນາະ ກະເພິ່ນບໍ່ເຮັດແບບນັ້ນດອກ. ເອີຍເນາະ ໃຜຊິມາເຮັດອັນຂອງລູກຂອງເຕົ້າ ອັນນີ້ກໍຂອງລູກເພິ່ນຄືກັນ. ແບບເຮົາກໍ ເຮືອນກະ ເຂົາໃຫ້ ແບບເປັນຫຍັງຊີວິດເຮົາຄືແບບນີ້ ແບບຜູ້ໃຫຍ່ໃຈດີກໍທັງຮັກແພງເຮົາສ່ຳນີ້ແຫຼະ. ເປັນຫຍັງເຮົາເຮັດແບບນັ້ນ ເປັນຫຍັງແມ່ຍ່າຈຶ່ງບໍ່ຖືກໃຈ. ພີ່ນ້ອງເອີຍເນາະ ເອົາ ມິດໆເນາະ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງນ້ອງເອີຍເນາະ ເພິ່ນອາດຈະຄຽດເນາະ ນຳໂລກຂອງທີ່ອ້າຍອາເຈືອງເພິ່ນເປັນເນາະ ເພາະວ່າທາງນັ້ນກະຕ້ອງໄດ້ຮັບການຮັກສາ ອ້າຍລາວກໍໄດ້ພີ່ນ້ອງເອີຍ. ດຽວຊິຖາມທາງອາເຈືອງເພິ່ນອີກເນາະ ວ່າອ້າຍເພິ່ນນັ້ນເປັນແນວໃດເນາະ ໜັກສ່ຳໃດພີ່ນ້ອງເອີຍ. ກະມັນຕ້ອງໄດ້ຜ່ານິ້ວອອກເນາະ ຊານ້ອງເຈືອງເພິ່ນເວົ້າວ່າມັນມີນິ້ວຢູ່ທາງໃນ ສຳລັບອ້າຍລາວນັ້ນນະເນາະ. ແຕ່ທີນີ້ກະພໍ່ແມ່ລາວກະອາດຈະມີຄວາມຄຽດ ເພາະວ່າມັນຕ້ອງໄດ້ໃຊ້ເງິນເນາະ ໃນການຮັກສາ ອາດຈະເກີດຄວາມຄຽດ ແລ້ວກໍແບບໃຈຮ້ອນແດ່ວ່າຊັ້ນຊະ ກໍໄດ້ເວົ້າກັນບໍ່ຄ່ອຍເຂົ້າໃຈກັນປານໃດວ່າຊັ້ນຊະນ້ອງເອີຍເນາະ. ບໍ່ເປັນຫຍັງດອກ. ແມ່ເຮົາກໍຢູ່ນີ້ລະເວົ້າ ລະເມືອແລ້ວນີ້ ຕອນເວົ້າ ບໍ່ ລາວຢູ່ນີ້ລາວຫາຍ. ກະແນວນີ້ແຫຼະເນາະ ຄຳສົມມຸດວ່າເຈົ້າບໍ່ໄດ້ເຈັບບໍ່ໄດ້ຫຍັງ ແລ້ວກະເນາະ ກິນນ້ຳກິນຫຍັງໄດ້ ກະສົມມຸດວ່ານ້ອງເຈືອງເພິ່ນຢາກໄປເບິ່ງອ້າຍ ກະໃຫ້ລາວໄປໂລດເດີ. ໂດຍ ເຮົາບໍ່ໄດ້ຫ້າມ ອັນນີ້ລາວເວົ້າ ລາວກໍເວົ້າແບບນັ້ນ. ເຮົາບໍ່ໄດ້ຫ້າມ ເອື້ອຍເຈືອງຄືກັນ ເຮົາບໍ່ໄດ້ເວົ້າເລີຍແບບນັ້ນ. ຢູ່ນຳ ບໍ່ເຄີຍ ບໍ່ໄດ້ຫ້າມ ບໍ່ໄດ້ຫ້າມນ້ອງເພິ່ນໄວ້ເນາະ. ນ້ອງເພິ່ນຢາກໄປເບິ່ງອ້າຍເບິ່ງນຸ່ງເພິ່ນກໍໄປເນາະ. ໄປ ແບບເຮົາເຈັບເວລາລະ ເຮົາຢາກໃຫ້ລາວເບິ່ງ. ເປັນຫຍັງຈຶ່ງຫາຍ ເຮົາບໍ່ໄດ້ຫາຍດອກ ເຮົາບໍ່ໄດ້ເວົ້າແບບນັ້ນ. ຍ້ອນລາວຮັກແພງ ຄືລາວເຮັດແບບນັ້ນ ເຮັດຫຍັງກໍບໍ່ຖືກໃຈ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ອັນແຫຼະ ເຮົາກໍອອກມາເປັນຄອບເປັນຄົວໄດ້ເດີນ້ອງເດີເນາະ. ໂດຍ ບໍ່ຕ້ອງຢ້ານດອກ ຢູ່ພີ້ແຫຼະ ເຈົ້າກໍບາດນີ້ກໍຢູ່ນຳເຮືອນນຳຊານຕົວເອງພີ້ແຫຼະເນາະ. ຄຳນັ້ນກໍ ຄຳບໍ່ຈຳເປັນອີ່ຫຼີ ເຮົາກໍບໍ່ຕ້ອງໄປຫຍຸ້ງໄປກ່ຽວເພິ່ນເນາະ ມີຫຍັງກໍແບ່ງໃຫ້ເພິ່ນເດີ. ໂດຍ ແບບເຮົາຄັນໃຫ້ ແບບທາງຜູ້ໃຫຍ່ໃຈດີ ແບບໃຫ້ຕອນນັ້ນໃຫ້ ເຮົາຂາຍ ເຮົາຍັງມີກົວມີຫຍັງ ເຮົາກໍແບ່ງໃຫ້ລາວ. ເຮັດຄືເກົ່າເຈົ້າຫັ້ນແຫຼະເນາະ. ໂດຍ ບໍ່ເປັນຫຍັງດອກ. ເຮົາບໍ່ໄດ້ເລີຍ ເຮົາ ກິນຜູ້ດຽວເຮົາ ເຮົາແບ່ງຕະຫຼອດ. ເປັນຫຍັງ ລະ ໄດ້ຫຍັງໄດ້ຫຍັງກະເອົາເມືອໃຫ້ເພິ່ນເນາະ ບໍ່ລືມບຸນຄຸນເພິ່ນຄືເກົ່າຫັ້ນແຫຼະນ້ອງເອີຍ. ໃຈເຢັນໆເດີເນາະ ບໍ່ຕ້ອງອັນນັ້ນດອກ ບໍ່ຕ້ອງຢ້ານດອກ ເພິ່ນບໍ່ເຮັດດອກພີ່ນ້ອງເນາະ. ອັນນີ້ກະເຮືອນຊານເພິ່ນຄື ອັນລູກເພິ່ນຄືກັນ ອາເຈືອງກະເປັນລູກເພິ່ນ ເພິ່ນກະແພງຄືກັນຢູ່ດອກເນາະ. ບໍ່ໄຫ້ ບໍ່ໄຫ້. ລາວວ່າ ຄັນລາວເຈັບ ຄັນເຮົາເຈັບນີ້ ລາວບໍ່ຢາກເບິ່ງເລີຍລາວ. ລາວບອກເຮົາ ຄັນເຮົາຢ້ານລູກເຮົານີ້ເຈັບ ເຮົາກໍເຈັບກໍໄດ້ເຮົາ. ຊິວ່າຈັ່ງໃດພີ່ນ້ອງເອີຍເນາະ ກະອາດຈະເປັນເພາະພໍ່ເຖົ້າເນາະ ອັນພໍ່ປູ່ແມ່ຍ່າເນາະ ກະບໍ່ຄ່ອຍມັກປານໃດວ່າຊັ້ນຊະພີ່ນ້ອງເອີຍເນາະ. ກະບໍ່ ເຮົາເຮັດຫຍັງກໍບໍ່ຖືກໃຈແບບນັ້ນ ເຮົາບໍ່ໄດ້ເວົ້າ ແມ່ນລາວເວົ້າ ໃຫ້ເວົ້າ ໃຫ້ຂ້ອຍເວົ້າ. ຢ່າດອກ ຂໍໃຫ້ຊຸມເຈົ້າກັບອາເຈືອງເຂົ້າໃຈກັນກໍພໍເດີນ້ອງເດີ. ແຕ່ວ່າເພື່ອເຈືອງຄືກັນ ລາວໄປ ເຮົາ ລາວຄອນມາ ເຮົາວ່າໃຫ້ລາວໄປ ແບບອ້າຍລາວເຈັບ ເຮົາກໍຄືກັນ ສົງສານ ເຮົາກໍສົງສານຄືກັນ ແບບລາວເຈັບ ເຮົາຫ້າມບໍ່ໄດ້ແຫຼະ. ເຮົາບໍ່ໄດ້ຫ້າມ. ສຳຄັນກໍຄືເຈົ້າກັບອາເຈືອງນີ້ແຫຼະ ພີ່ນ້ອງເຂົ້າໃຈກັນເນາະ ສ່ຳນັ້ນກະຢູ່ກັນໄດ້ແລ້ວຄອບຄົວ. ທັງພໍ່ປູ່ແມ່ຍ່າເພິ່ນຊິວ່າແນວໃດກໍຢ່າດອກ ທາງນັ້ນພີ່ນ້ອງເອີຍເນາະ ກະອັນດູແລກັນນີ້ແຫຼະ ເບິ່ງກັນເນາະ ສອງຄົນເຈົ້າຖືກກັນເດີ ຢ່າໄປຮ້າຍໄປວ່າກັນເດີເນາະ ສຳຄັນກັບອາເຈືອງເດີເນາະ. ຖ້າວ່າອາເຈືອງເນາະ ລາວເບິ່ງທາງພີ້ມັນອັນນັ້ນແລ້ວກະ ລາວຢາກໄປເບິ່ງທາງອ້າຍທາງຫຍັງກະໄປພີ່ນ້ອງເອີຍເນາະ ບໍ່ໄດ້ອັນນັ້ນກັນດອກ. ເຮົາບໍ່ໄດ້ຫ້າມ. ແບບອັນນີ້ ອ້າຍລາວສອງຄົນນອນຢູ່ ມີແລ້ວເນາະ. ໂດຍ ຫາກັນລາວໄປມື້ວານນີ້ໄປ. ກະສົມມຸດວ່າຕາມຄວາມເປັນຈິງກະສ່ຳນັ້ນກະຖືວ່າພຽງພໍແລ້ວເນາະ ຍາດທີ່ເບິ່ງທາງນັ້ນກະໄດ້ ແລ້ວກະແລ່ນມາເບິ່ງທາງນີ້ແດ່ ເພາະວ່າທາງນີ້ກະເມຍເນາະ ລູກຄອດ ພີ່ນ້ອງເອີຍ ກະຍັງເຈັບບາດແຜ ຍັງບໍ່ດີເນາະ. ແມ່ເຮົາກະແບບໜຶ້ງເຂົ້າກໍບໍ່ໄດ້. ແບບເຮົາຍັງຄະລຳນີ້ ຍັງບໍ່ ຮີດຍັງບໍ່ແລ້ວແມ່. ແບບ ເອົາ ລາວໜຶ້ງເຂົ້າບໍ່ໄດ້ ໄດ້ບໍ່? ໜຶ້ງເຂົ້າບໍ່ໄດ້ ແບບນີ້ຄື ໝໍ້ຄົວໝໍ້ໄປຊີ້ກໍບໍ່ໄດ້ບໍ່? ບໍ່ໄດ້. ແບບເຮົາຢູ່ນີ້ກໍມີແຕ່ເບິ່ງເຮົາ ບອກເຮົາ. ແຕ່ອາເຈືອງນີ້ເຮັດໄດ້ບໍ່? ເຮັດຕົ້ມອີ່ຫຍັງເຮັດໄດ້ເນາະ. ໂດຍ ໃຫ້ເຈືອງຕົ້ມແຫຼະ. ເປັນຫຍັງຂ້ອຍຈຶ່ງໃຫ້ເຈືອງເມືອແບບນັ້ນ? ແມ່ຂ້ອຍກໍເຮັດຫຍັງກໍບໍ່ໄດ້ນະ ເປັນຄະລຳ ຮີດເຮົາຍັງບໍ່ແລ້ວ. ອໍ ເອົ້າ ພີ່ນ້ອງເອີຍເນາະ ມາ ອັນ ເອົາໄດ້ແຕ່ນ້ອງພະລັກນີ້ຊັ້ນເນາະ. ໂດຍ ແລ້ວກໍ ແບບໜຶ້ງເຂົ້າໜຶ້ງນ້ຳບໍ່ໄດ້. ໄຂ່ນີ້ກໍໄດ້ຢູ່. ຖືຫຼາຍແທ້ຮີດຊຸມເຈົ້າເນາະ ພີ່ນ້ອງເນາະ. ຄັນມີແມ່ ມີແມ່ກໍເປັນຮີດ ມີແມ່ແລ້ວກໍແລ້ວເລີຍ. ໂອ້ ຍັງບໍ່ມີແມ່ອັນໄປເຮັດຮີດບໍ່? ໂດຍ. ອໍ ກໍເລີຍແມ່ກໍເລີຍຍັງບໍ່ທັນໜຶ້ງເຂົ້າໜຶ້ງຫຍັງໄດ້ເນາະ ຊ່ວງນີ້ເນາະ. ແບບເຮົາ ມື້ວານ ມື້ແລງນີ້ກໍເຮົາກິນເຂົ້າແຕ່ມື້ວານນີ້ ແບບເຮົາກໍໜຶ້ງບໍ່ໄດ້ເຮົາ. ອໍ ອັນມື້ວານນີ້ນັ້ນ ເຈົ້າບໍ່ໄດ້ ອັນ ກິນເຂົ້າແຕ່ວານນີ້ພຸ້ນເນາະ. ໂດຍ. ເພາະວ່າແມ່ບໍ່ໄດ້ໜຶ້ງເດ້ເນາະ. ໂດຍ ຫາກອາເຈືອງມານີ້ ອາເຈືອງ ນີ້ນ້ອງອາເຈືອງເພິ່ນໜຶ້ງຮຽບຮ້ອຍແລ້ວມື້ນີ້ພີ່ນ້ອງເອີຍເນາະ. ຄຳສົມມຸດວ່າອາເຈືອງໄປນີ້ກໍບໍ່ມີໃຜໜຶ້ງບາດນີ້ເນາະ. ໂດຍ ບໍ່ມີໃຜໜຶ້ງ. ຮີດຊຸມເຈົ້າຕັ້ງຫຼາຍຢ່າງອີ່ຫຼີຊະພີ່ນ້ອງເອີຍເນາະ. ນ້ອງເຮົາກໍຄືກັນ ຕອນລາວໄປ ລາວເຮັດຫຍັງກໍບໍ່ໄດ້. ຄຳຊິແນະນຳວ່າໃຫ້ ບໍ່ໃຫ້ຖື ບໍ່ໃຫ້ຫຍັງກໍບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າມັນເປັນການເຊື່ອຖືຂອງທາງຊົນເຜົ່າເພິ່ນຢູ່ແລ້ວເນາະ. ກະທາງພວກເຮົານີ້ກໍຊິໄປແນະນຳວ່າບໍ່ໃຫ້ຖືຈັ່ງຊັ້ນຈັ່ງຊີ້ ກໍຢ້ານມັນຜິດອັນຮີດຄອງພວກເພິ່ນວ່າຊັ້ນຊະເນາະ. ກະເອົາຖືຕາມຊຸມເຈົ້າຫັ້ນແຫຼະເນາະ. ເຮັດນີ້ໄດ້ຊະພີ່ນ້ອງເອີຍ. ອ້າຍເນາະ ຊິໄດ້ນອນນຳລູກນີ້ມື້ແລງເຈົ້າເນາະ. ກະຄວັນໄຟນີ້ກໍພະຍາຍາມບໍ່ໃຫ້ມັນຄວັນປານໃດເດີນ້ອງເດີ. ໂດຍ. ຢ້ານມັນຄວັນຖືກອັນນ່າ ອີ່ຫຼ້ານ້ອຍເພິ່ນເນາະ. ກໍຄືຊິບໍ່ໄດ້ກາງມຸ້ງດອກຕິມື້ແລງເນາະ. ໂດຍ. ອໍ ບໍ່ມີມຸ້ງອັນນ້ອຍໆກວບມັນເນາະ ບໍ່ມີບໍ່? ບໍ່ມີ. ພີ່ນ້ອງເອີຍ ເນາະ ເທົ່າໃດເນາະ ບ່າວຈັນເຄີຍຊື້ໃຫ້ອັນ ແຕ່ກ່ອນພີ່ນ້ອງກໍປະມານ 500 ບາດ 600 ບາດນີ້ແຫຼະເນາະ ທີ່ວ່າມັນສູດປຶບແລ້ວກວບໄວ້ນະ ຍຸງກໍບໍ່ຄົບ ແລ້ວກໍແມງວັນແມງໝີ່ກໍບໍ່ໃກ້ນ້ອງເພິ່ນເນາະ. ເອົ້າ ດຽວຈັ່ງວ່າກັນອີກຊະໂຕນັ້ນພີ່ນ້ອງເອີຍ. ອັນນີ້ມີແຕ່ອ້າຍເອົາອັນນີ້ມາໃຫ້ມື້ນີ້ ເສື້ອລາວເນາະ ເປັນເສື້ອເດັກນ້ອຍແລກເກີດ ກັບອັນວ່າຊຸດອັນວ່າໃສ່ຫົວ ແລ້ວກະເປັນສົບຕີນສົບມືໃຫ້ເພິ່ນນີ້ພີ່ນ້ອງເອີຍເນາະ. ເສື້ອກັບສົ້ງ ແລ້ວກະໝວກນະ ອັນວ່າສົບຕີນສົບມືເດີນ້ອງເດີ. ແລ້ວອາບນ້ຳອາບຫຍັງໃຫ້ເພິ່ນ ແລ້ວຈັ່ງປ່ຽນໃຫ້ເພິ່ນເນາະ. ນີ້ ອັນນີ້ ໃຊ່ເລີຍ. ອ້າຍຊ່ອຍສ່ຳນີ້ແຫຼະພີ່ນ້ອງ ອ້າຍກໍໄດ້ເນາະ ອ້າຍກໍບໍ່ມີຄືກັນນ້ອງເອີຍເນາະ. ຊຸມື້ນີ້ພີ່ນ້ອງເອີຍ ນີ້ ອັນນີ້ອ້າຍຊື້ມາເມື່ອກີ້ນີ້ແສນປາຍພີ່ນ້ອງເອີຍເນາະ ກະຫຼາຍອັນນີ້ເນາະ ເປັນປະມານ 12 ແຜ່ນພຸ້ນແຫຼະ. ຜ້າອ້ອມເນາະ ໃຊ້ຜ້າອ້ອມກ່ອນຊ່ວງນີ້ ພະຍາຍາມໃຊ້ຜ້າອ້ອມແລ້ວກະຊັກເອົາເນາະ ບໍ່ຖິ້ມເດີ. ຊັກ ຂອງເອື້ອຍເຈືອງໃຫ້ຕອນນັ້ນ. ໂອ້ ໃຫ້ເຮົາອຸ້ມພາລະ ເຮົາກໍຊັກໃຫ້ອຸ້ມອັນນີ້ເອງ. ເອົາເຮັດໃຊ້ຕໍ່ຜູ້ນີ້ອີກເນາະ. ດີແລ້ວ ດີແລ້ວພີ່ນ້ອງເອີຍ. ເອົາ ອັນນີ້ກໍເກັບໄວ້ຄືກັນ ເອົາໄວ້ປ່ຽນເດີ. ເອົາໄວ້ປ່ຽນ ເອົາໄວ້ປ່ຽນ. ພີ່ນ້ອງເອີຍ ບໍ່ເປັນຫຍັງ ບໍ່ເປັນຫຍັງດອກເນາະ ເພິ່ນມາເວົ້ານັ້ນຊື່ໆດອກເດີ ບໍ່ຕ້ອງນ້ອຍອົກນ້ອຍໃຈເດີເນາະ. ເຮັດນີ້ໄດ້ເພິ່ນເວົ້າກະເຮົາງຽບໆໄວ້ກ່ອນຫັ້ນແຫຼະເນາະ. ເຮັດນີ້ໄດ້ຊະພີ່ນ້ອງເອີຍ ທາງນັ້ນກະເຈັບ ທາງນີ້ກະເຈັບເນາະ ທາງພຸ້ນກະຄົນປ່ວຍພີ່ນ້ອງເອີຍ ທາງນີ້ກະຄົນໄດ້ລູກເນາະ. ກະ ແບບລາວໄຂ້ໆແດ່ ຕອນນີ້ລາວບໍ່ໄດ້ເຈັບໜັກ. ລາວບໍ່ໄຫ້ແລ້ວ ກໍໃຫ້ເຈົ້າເມືອ. ແລ້ວເຮົາກໍ ມັນຍັງຍາກຢູ່ເຈົ້າເນາະ ອອກແຕ່ຟືນແຕ່ໄຟກໍຊິໄຄແດ່ຢູ່ດອກເນາະ. ປະມານອີກ 4-5 ມື້ 5-6 ມື້ ແລ້ວກໍອອກຈາກໄຟ ແລ້ວກໍຂຶ້ນໄປນອນຢູ່ເທິງເຮືອນເທິງຫຍັງ ແລ້ວກໍງ່າຍຢູ່ບາດນີ້ເນາະ. ບໍ່ໄດ້ເປັນຫຍັງບໍ່? ມັນບໍ່ໄດ້ເຈັບທ້ອງເຈັບຫຍັງບໍ່? ບໍ່ໄດ້ເມື່ອຍໄດ້ຫຍັງເນາະ? ຄຳວ່າເມື່ອຍວ່າມຶນໄດ້ບອກເດີ. ພວກອ້າຍຍັງຢູ່ ເພາະວ່າມື້ອື່ນນີ້ພວກອ້າຍຊິໄດ້ກັບ ເພາະວ່າມັນມີງານບຸນໃຫຍ່ຢູ່ບ້ານອ້າຍ ແລະຊິໄດ້ພາກັນເມືອບ້ານເບິດສູ່ຄູ່ສູ່ຄົນແຫຼະເນາະ. ມື້ອື່ນນີ້ກະຊິມີເວລາແຕ່ມື້ນີ້ກັບມື້ອື່ນເນາະ ມື້ອື່ນເຊົ້າແຫຼະຊິພາກັນເກັບວຽກເກັບງານ ແລະຊິພາກັນກັບ. ດຽວມື້ອື່ນເຊົ້າຊິວົນມາຫາໃໝ່ອີກເນາະ. ເອົາ ດູແລກັນກ່ອນຊະພີ່ນ້ອງເອີຍ. ທາງອາເຈືອງກະຕ້ອງໄດ້ເບິ່ງແຍງລູກເມຍສາກ່ອນ ລູກເມຍຕະຫຼອດປອດໄພໄດ້ຈັ່ງໄປເນາະ. ພີ່ນ້ອງເອີຍ ເອົາ ລາວໃຫ້ ລາວເວົ້າ ຂ້ອຍເວົ້າແຕ່ຕອນອາເຈືອງຍັງບໍ່ມາ ລາວເວົ້າ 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 ເຮົາຮ້າຍແບບນັ້ນ ເຮົາຮ້າຍ ເຮົາບໍ່ໄດ້ຮ້າຍ ຄັນເຮົາຮ້າຍ ແບບອາເຈືອງກໍຮູ້ ເຮົາບອກອາເຈືອງ ເຮົາເວົ້າ ຄັນເຮົາຮ້າຍ ເຈົ້າຖາມອາເຈືອງເບິ່ງ ເຮົາເວົ້ານຳລາວ ເຮົາບໍ່ໄດ້ຮ້າຍ ຍ້ອນເຮົາໃຫ້ລາວໄປ ຈຶ່ງລາວໄປ. ຕອນລາວຢາກໄປ ກໍລາວຂໍແຕ່ເຮົາ ເຮົາກໍ ໃຫ້ໄປເນາະ. ແບບເຮົາຖືພາແບບນັ້ນກໍໃຫ້ອາເຈືອງໄປ ແບບອ້າຍລາວເຈັບ. ເຮົາ ແຕ່ແບບເມື່ອຄອດແບບຊີ້ແລ້ວກໍຢາກໃຫ້ລາວມາເນາະ. ໂດຍ ມາເບິ່ງກັນກ່ອນ ໃຫ້ມາຈ່າຍຄ່າຫືດຄ່າຢາກ່ອນເນາະ. ຈ່າຍເພິ່ນເບິດແລ້ວບໍ່? ເບິດແລ້ວ ເພິ່ນເບົາສຽງໃຫ້ຕອນເຊົ້າ. ຈ່າຍເພິ່ນຮຽບຮ້ອຍແລ້ວ ເບິດແລ້ວ ທັງເງິນຄ່າແພດຄ່າໝໍເພິ່ນເນາະ. ໂດຍ ມີແຕ່ໂຟກັສເບິ່ງລູກນີ້ສະບາດນີ້ພີ່ນ້ອງເອີຍເນາະ. ຊື່ສຽງລຽງນາມກະຈັ່ງວ່າກັນ ໃຫ້ອອກຟືນອອກໄຟກ່ອນພີ່ນ້ອງເອີຍເນາະ. ມີຫຼາຍຄົນຢູ່ ເລື່ອງຊື່ນີ້ກະເພິ່ນຕັ້ງໃຫ້ຫຼາຍໆ ເພິ່ນຄອມເມັນທາງຊ່ອງຂອງປ້າຈັນນີ້ ຢາກໃຫ້ຊື່ນ້ອງອັນນັ້ນ ນ້ອງເມສາເພິ່ນວ່າ ເກີດເດືອນເມສາເນາະ. ດຽວຈັ່ງວ່າກັນເນາະ. ຊື່ສຽງກະຊຸມເຈົ້າກະເລືອກເອງນຳເນາະ. ຖ້າເຈົ້າມັກແບບໃດກະຕັ້ງໂລດແຫຼະພີ່ນ້ອງເອີຍ ພໍ່ແມ່ຕັ້ງໃຫ້ດີທີ່ສຸດນັ້ນແຫຼະເນາະ. ເອົາຊັ້ນເນາະ ມິດເຊັດນ້ຳຫູນ້ຳຕາເດີ ທາງອ້າຍຊິມາໃໝ່ອີກເດີ ບໍ່ໄດ້ເດີ ພາກັນ. ຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ຢູ່ໝັ້ນຂວັນຍືນ ໂດຍ ຂໍໃຫ້ສຸກກາຍສະບາຍໃຈເດີ ຂໍໃຫ້ໄປໃສມາໃສນຳລອດປອດໄພ ໃຫ້ເທວະດາຮັກແພງ ໂດຍ ສາທຸ ໂດຍ ໂດຍ ຂອບຄຸນ FC ເບິດສູ່ຄູ່ສູ່ຄົນ ຂໍໃຫ້ ເທວະດາຮັກແພງເດີ ຂໍໃຫ້ສຳລອດປອດໄພ ສາ ໂດຍ ໂດຍເນາະ ເອົາ ພີ່ນ້ອງເອີຍເນາະ ເຈົ້າກໍຄືກັນນັ້ນແຫຼະເນາະ ໂດຍ ຂໍໃຫ້ແຂງແຮງໄວໆ ເອົາ ຢ່າຄິດຫຼາຍ ຢ່າຄິດຫຼາຍເນາະ ພີ່ນ້ອງເອີຍ ເນາະ ໄປ ຊັ້ນອ້າຍໄປທາງອື່ນຕໍ່ກ່ອນເນາະ ພໍ້ກັນອີກມື້ອື່ນເຊົ້າ ດຽວລາວຊິເຂົ້າມາຫາໃໝ່ເດີ. ໂອເຄ ໄປພີ່ນ້ອງເອີຍເນາະ ສະບາຍດີເນາະ ເອົາ ກິນນ້ຳ ກິນນ້ຳອົງນ້ຳຮ້ອນເດີເນາະ.